ມີທາງຜູ້ຫຼັກຜູ້ໃຫຍ່ ທາງບ່າວໂອລິເພິ່ນພຸ້ນລະເນາະ. ໂດຍ. ທາງນ້ອງຊາຍເຮົານີ້ລະ ເພິ່ນວ່າມີຜູ້ຢາກຊື້ໝໍ້ ຊື້ເຄື່ອງຄົວເຮືອນຊານ. ໂດຍ. ແບບວ່າເປັນໝໍ້ໜຶ້ງ ໂຫດໝໍ້ແກງແບບນີ້ນະ ເຂົ້ານ້ຳຊາມປາໄປ ຢາກໃຫ້ບ່າວຄຳຫຼ້າເຮັດກິນເອງນີ້. ໂດຍ. ພໍຊິເປັນໄປໄດ້ບໍ່ ຫຼືວ່າຈັ່ງໃດປ້າ? ກະແລ້ວແຕ່ມັນລູກເອີຍ. ຄຳວ່າມັນວ່າ ໂອ້ຍ ເຮົາຊິເຮັດກິນເອງ ແມ່ກໍບໍ່ວ່າຫຍັງ. ຄຳວ່າ ຫຼັກໆແລ້ວນີ້ຊິເຮັດຢູ່ໃສລະ ຄັນເຮັດນະ? ຮະ? ໄປເຮັດ ໂຢ ຄັນຝົນຕົກກໍໃຫ້ເຂົາມານີ້ຄືເກົ່າລູກເອີຍ. ນີ້ກໍມັນຊິບໍ່ມີບ່ອນຊົນນະ ກໍຫາກຊິຫາແພຢອກແພຢາງມຸງຫັ້ນແຫຼະ ຫາກກໍຊິດັງໄດ້ຫຼືບໍ່ຫັ້ນນະ. ສົມມຸດວ່າແລ່ນວຽກແລ້ວ ຊື້ດິນດອນຕອນຫຍ້າເປັນຂອງບ່າວຄຳຫຼ້າແລ້ວເນາະ. ໄປປຸກຕູບເອົາຜ້າບັດກັ້ງຢູ່ພຸ້ນ ກໍເອົາຕຽງຈັກໜ້າໜຶ່ງນີ້ກໍໄດ້ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ. ໂດຍ ເປີດພາບຂຶ້ນ ຕອນນີ້ກໍຍັງຢູ່ເຮືອນຊານຂອງຜູ້ມີພະຄຸນ ບ່າວຄຳຫຼ້າຢູ່ ພີ່ນ້ອງເອີຍເນາະ. ພໍດີວ່າມີ FC ເພິ່ນວ່າຢາກຊື້ອັນນັ້ນ ຊື້ເຄື່ອງຄົວເຮືອນຊານມາໃຫ້ເພິ່ນເຮັດຢູ່ເຮັດກິນເອງວ່າຊັ້ນເນາະ. ແຕ່ວ່າເຮົາຊິລົມເບິ່ງກັບທາງແມ່ຕູ້ເພິ່ນກ່ອນວ່າເພິ່ນຊິເຫັນດີບໍ່ ຫຼືວ່າຈັ່ງໃດ. ເພາະວ່າຕອນນີ້ທາງບ່າວຄຳຫຼ້ານີ້ຢູ່ໃນການປົກຄອງຂອງເພິ່ນເດ້ພີ່ນ້ອງເອີຍ. ອີ່ຫຍັງກໍກິນເຂົ້າກິນນ້ຳກໍນຳເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເຮົາຕ້ອງຖາມເພິ່ນກ່ອນ ຖ້າເພິ່ນບໍ່ອະນຸຍາດວ່າໃຫ້ອອກໄປຢູ່ເຮັດກິນເອງໄດ້ ກະບໍ່ໄດ້ຊື້ມາແລ້ວເນາະພີ່ນ້ອງ. ເພາະວ່າມັນ ຕອນນີ້ກໍເພິ່ນຍັງກິນຢູ່ນີ້ ເພິ່ນກໍຢ້ານໄຟໄໝ້ອັນກອງເຟືອງ ເພິ່ນວ່າ. ສາເຫດເນາະພີ່ນ້ອງ ສາເຫດທີ່ບໍ່ໄດ້ໜຶ້ງເຂົ້າເຮັດກິນເອງ ຢ້ານໄໝ້ຕູບເພິ່ນເນາະ. ແຕ່ວ່າບາງເທື່ອບາງທີໄດ້ຂີ້ດິນດອນຕອນຫຍ້າເນາະ ຄືສົມມຸດວ່າທາງຊຸມເຮົານີ້ເດີນເລື່ອງຊື້ດິນຊື້ດອນລຽບຮ້ອຍແລ້ວເນາະ ກະບາງເທື່ອບາງທີໄປປຸກກະຕູບກະຕ໊ອບນ້ອຍ ພໍໄດ້ໃຫ້ເພິ່ນຕົ້ມໝີ່ຕົ້ມໄຂ່ກິນ ທອດໄຂ່ສູ່ລູກສູ່ເຕົ້າກິນ ເທື່ອລາວອະນຸຍາດກະມີໄດ໋ພີ່ນ້ອງເອີຍເນາະ. ອັນນີ້ກະຍັງບໍ່ຮູ້ ເຮົາກະເວົ້າໄປກ່ອນບໍ່ໄດ້ ຕ້ອງໄປຖາມປຶກສາກັບເພິ່ນຊະກ່ອນພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ໄປພົບພໍ້ກັບເພິ່ນກັນ. ເດັກນ້ອຍກໍໄຫ້ສະນັ້ນພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ອັນນີ້ກໍໄດ້ເດ້ ມືດຟ້າລະຝົນມາແລ້ວບາດນີ້ພີ່ນ້ອງເອີຍ ວ່າແດດໄປແດດມາ ມັນຕ້ອງມີຈັກມື້ຝົນຊິຕົກ. ຫັ້ນເດ້ ຟ້າດັງພ້ອມບັດນີ້ ເພາະວ່າທາງຊາວບ້ານກໍຍັງບໍ່ໄດ້ດຳນາແລ້ວພີ່ນ້ອງ. ປີນີ້ແລ້ງໆ ກິດໄຖງ່າຍກຸ້ມໆ. ໂຕ ນີ້ ສົມມຸດຝົນຕົກມາ ຟ້າຝົນກໍພາເຂົ້າແລ້ວ ພາຍຸເຂົ້າເນາະ. ເອົາ ພີ່ນ້ອງເອີຍ ໄປ ໄປລົມກັບເພິ່ນກ່ອນ. ສະບາຍດີເດີ. ສະບາຍດີລູກເອີຍ. ອໍ ຜູ້ໃຈບຸນອັນນີ້. ໂດຍ ປ້າ ເປັນໄດ ກິນເຂົ້າກິນນ້ຳແລ້ວບໍ່ ກາງເວັນມານີ້? ກິນແລ້ວລູກເອີຍ. ກິນແລ້ວ. ກິນແລ້ວ. ໂອ້ ກິນກັບຫຍັງປ້າ? ເບິ່ງເດີ ຂໍອະນຸຍາດນຳ ຕິດໄມກ່ອນເດີ. ກິນກົບໂຕໜຶ່ງ. ກິນກົບ ແຈ່ວ. ອໍ ແຈ່ວກົບໂຕໜຶ່ງ. ແຈ່ວຮອດກົບຍາມນີ້ ນີ້ໄດ້ຊະລູກ ຫາໄດ້ຊ່ຳນັ້ນແຈ່ວ ແຈ່ວແລ້ວພາດຽວກິນ. ມີພວກນັ້ນແຫຼະ. ແຈ່ວ ກໍຄືພີ່ນ້ອງ FC ເນາະ ມື້ນີ້ມີທາງຜູ້ຫຼັກຜູ້ໃຫຍ່ ທາງບ່າວໂອລິເພິ່ນພຸ້ນລະເນາະ. ໂດຍ. ທາງນ້ອງຊາຍເຮົານີ້ລະ ເພິ່ນວ່າມີຜູ້ຢາກຊື້ໝໍ້ ຊື້ເຄື່ອງຄົວເຮືອນຊານ. ໂດຍ. ແບບວ່າເປັນໝໍ້ໜຶ້ງ ໂຫດໝໍ້ແກງແບບນີ້ນະ ເຂົ້ານ້ຳຊາມປາໄປ ຢາກໃຫ້ບ່າວຄຳຫຼ້າເຮັດກິນເອງນີ້. ໂດຍ. ພໍຊິເປັນໄປໄດ້ບໍ່ ຫຼືວ່າຈັ່ງໃດປ້າ? ກະແລ້ວແຕ່ມັນລູກເອີຍ. ຄຳວ່າມັນວ່າ ໂອ້ຍ ເຮົາຊິເຮັດກິນເອງ ແມ່ກໍບໍ່ວ່າຫຍັງ. ຄຳວ່າ ຫຼັກໆແລ້ວນີ້ຊິເຮັດຢູ່ໃສລະ ຄັນເຮັດນະ? ຮະ? ໄປເຮັດ ໂຢ ຄັນຝົນຕົກກໍໃຫ້ເຂົາມານີ້ຄືເກົ່າລູກເອີຍ. ນີ້ກໍມັນຊິບໍ່ມີບ່ອນຊົນນະ ຫາກຊິຫາແພຢອກແພຢາງມຸງຫັ້ນແຫຼະ ຫາກກໍຊິດັງໄດ້ຫຼືບໍ່ຫັ້ນນະ. ສົມມຸດວ່າແລ່ນວຽກແລ້ວ ຊື້ດິນດອນຕອນຫຍ້າເປັນຂອງບ່າວຄຳຫຼ້າແລ້ວເນາະ. ໄປປຸກຕູບເອົາຜ້າບັດກັ້ງຢູ່ພຸ້ນ ກໍເອົາຕຽງຈັກໜ້າໜຶ່ງນີ້ກໍໄດ້ເນາະ. ໂດຍ ກໍໄດ້. ເອົາ. ແລ້ວກະໝໍ້ໜຶ້ງໝໍ້ແກງ ແລ້ວກະລາວກະຫາກິນເອງ. ບັດແມ່ມີເວລາວ່າງ ແມ່ກະໄປສ່ອງເບິ່ງແມ່ນບໍ່ລູກ? ໂດຍ ໂດຍ. ເຈົ້າກໍບໍ່ໄດ້ຂັດຂ້ອງຫຍັງ? ບໍ່ໄດ້ຂັດຂ້ອງຫຍັງ ບໍ່ມີບັນຫາຫຍັງ. ຍັງດີ ດີໃຈລູກເອີຍ. ເຈົ້າກໍບໍ່ແມ່ນດອກວ່າຊິໃຫ້ປະແລ້ວ ວ່າຊິແມ່ຊິ ວ່າແມ່ຊິຢ້ານແນວນັ້ນແນວນີ້ ແມ່ບໍ່ມີທາງຂະແມງລູກຫຼ້າ. ຄະແນນເຂົາມີຄວາມສຸກ ມີບ່ອນທີ່ເພິ່ງ ມີບ່ອນທີ່ຢູ່ ແມ່ນບໍ່ລູກ? ຄຳວ່າແມ່ວ່າຜິດກໍຂໍອະໄພລູກເອີຍ. ໂດຍ. ແລະກໍຖ້າເຈົ້າສະໜັບສະໜູນຊ່ຳນີ້ ແມ່ກໍດີອົກດີໃຈນຳຖ້າເຈົ້າ. ໂດຍແມ່. ແລະເຈົ້າກໍໄດ້ເຂົ້າໄປໃນບ້ານຢູ່ບໍ່? ແມ່ບໍ່? ແຕ່ລະມື້ ແມ່ ແມ່ບໍ່ເຄີຍຫຼິ້ນກາງບ້ານ. ໂອ້ ແຕ່ຢູ່ແຕ່ໃນນານີ້. ແຕ່ຍົກຕານາແຫຼະ ແມ່ເມືອຫາ ອັນເມືອບ່ອນທີ່ເຄີຍເມືອຂໍພູ ແມ່ເບິດເທົ່ານັ້ນແຫຼະ ແມ່ອອກມາ ແມ່ບໍ່ເຄີຍຫຼິ້ນກາງບ້ານ ແມ່ຢາກອາຍເພິ່ນລູກເອີຍ. ແລະເຮົາກໍຊ່ຳເຮົາແມ່ນບໍ່ລູກ? ໂດຍ. ໝູ່ກໍຊ່ຳໝູ່ ແຕ່ບຸນສິນກິນທານ ເພິ່ນມາແຜ່ແຈກແຜ່ເວນ ແລະແມ່ບໍ່ປະ ຊ່ຳເຂົາເອົາແມ່ເປັນໃຫຍ່. ຊ່ອຍທຸງກັບເຈົ້າເດີ. ນັ້ນເດ້ ແບບວ່າ ໃນບ້ານໃນເມືອງນີ້ ເພິ່ນແບບວ່າ ໃຫ້ເຈົ້າໄປແຈ້ງໃຫ້ໄດ້ບໍ່ ວ່າຊິຊື້ດິນແລ້ວຫັ້ນນະ? ເຮົາຊິແອ່ນກັບຜົວດອກໄດ້. ໃຫ້ເຈົ້າໄປຖາມລາຍລະອຽດ ໄດ້. ບາດນີ້ແຫຼະ ເພາະວ່າຖ້າຂ້ອຍໄປນີ້ບໍ່ຈັກຮອດເຮືອນໃນບ້ານ. ແມ່ກໍຢາກແອ່ນນຳເຈົ້າຢູ່ລູກເອີຍ ແລະແມ່ຖາມມັນແລ້ວບຸດນະ ແລະມັນເວົ້າວ່າມັນນະເຄີຍເຮັດບັດເທື່ອໜຶ່ງ ແລະບັດນັ້ນໄດ້ບໍ່ລູກ? ບັດມັນນະ. ບໍ່ແມ່ນຫຍັງດອກ ຂ້ອຍຢາກຮູ້ລາຍລະອຽດເລື່ອງແບບວ່າ ທຳນຽມແບບວ່າຄ່າເຊັນເອກະສານຊື້ຂາຍນະ ມັນແພງບໍ່ໃນບ້ານນີ້ຫັ້ນນະ? ຊື້ທີ່ດິນຕອນໜຶ່ງແບບນີ້ນະ. ແມ່ກໍຍັງບໍ່ຮູ້ເລື່ອງນີ້ລູກເອີຍ. ເພາະວ່າແຕ່ລະໝູ່ບ້ານນີ້ມັນຊິໄດ້ເຊັນລະເສຍຄ່າເຊັນເດ້ເນາະ. ແມ່ນລູກ. ບາງບ້ານນີ້ 3 ລ້ານ 2 ລ້ານ ມັນບໍ່ໄດ້ຄືກັນນະ. ແມ່ນລູກເອີຍ ອັນນີ້ແມ່ກໍຍັງບໍ່ຮູ້. ແມ່ນລະວ່າບໍ່ໃຫ້ຄວາມຕອບລູກແມ່ນບໍ່ລູກ? ໂດຍ. ແລະມາ ສະບາຍດີ ສະບາຍດີ. ແລະມາແລງແລະແມ່ຊິໃຫ້ ຖາມເບິ່ງເດີ. ຜົວແມ່ເຂົ້າໄປປຶກສານຳເພິ່ນ. ແມ່ນໆ. ແລະບາດນີ້ແຫຼະ ວ່າຂ້າລູກມາແລະແມ່ຊິໃຫ້ຄຳຕອບ. ໂດຍໆ. ຖາມວ່າທີ່ດິນຕອນນີ້ຊ່ຳນີ້ຊ່ຳນີ້ແຫຼະ ເອົາເທົ່າໃດວ່າຊີ້ບໍ່ລູກ? ແມ່ນ ເພາະວ່າກົດຂອງໝູ່ບ້ານແຕ່ລະໝູ່ບ້ານມັນບໍ່ຄືກັນ. ໂດຍໆ. ໝູ່ບ້ານແມ່ນະບໍ່ລູກ ຫົວງົວຫົວຄວາຍຕາຍກະຢ່າ ເປັນກະຢ່າ ເພິ່ນເອົາ 60 ເດ້ລູກເອີຍ. ງົວຫັ້ນໃດ? ຫົວມັນນະ ຄ່າຫົວ 60. ອັນນີ້ກະຄ່າເຊັນນີ້ຕ້ອງມີຢູ່ແລ້ວເນາະ. ມີລູກເອີຍ ມີ ທຳນຽມເພິ່ນ. ທຳນຽມ ເວົ້າງ່າຍໆ ທຳນຽມເພິ່ນມີ ຢາກໃຫ້ແມ່ຕູ້ນີ້ໄປສື່ສານເບິ່ງກ່ອນ ເພາະວ່າເຮົາຊິດຳເນີນເລື່ອງມັນຈັ່ງລາບລື່ນ. ໂດຍໆໆ. ແລະຖາມ ສົມມຸດບ່າວຄຳຫຼ້າບໍ່ມີຊື່ໃນສຳມະໂນຕົວເລກ ກໍຕ້ອງໃຫ້ເພິ່ນ ເຊັນໃຫ້. ແມ່ນ ປຶກສາກັບເພິ່ນວ່າຊິເຮັດແນວໃດແນວໃດຫັ້ນນະ. ໂດຍ ເຮົາກໍຢາກໄປປຶກສາເພິ່ນຢູ່. ໂດຍ. ແຕ່ຍັງບໍ່ຮູ້ເຮືອນໃນບ້ານຊ້ຳໃດຂ້ອຍນະ. ທາງອອກມານີ້ແຫຼະລູກ ບ່ອນມີລົດວີໂກ້ດອກລູກເອີຍ ໃນບ່ອນມີກະພຸຍນ້ຳຕັ້ງ. ໄດ້ໃນບ້ານລວຍອີ່ຫຼີ ເພິ່ນເວົ້ານີ້ເນາະ. ໃນບ້ານນະມີກະພຸຍຕັ້ງລູກເອີຍ. ອໍ ກະພຸຍຕັ້ງ ຕັ້ງຂຶ້ນຊິວໆ ຖ້າເຈົ້າເຫັນບໍ່? ຖ້າເຈົ້າເຫັນບໍ່ລູກ? ຍັງໆໆ. ໃຫ້ເຈົ້າຄອຍເບິ່ງໂລດ ຄອຍເບິ່ງອັນກະພຸຍຕັ້ງຂຶ້ນ ມີເຮືອນຫຼັງດຽວນັ້ນ. ແຕ່ໃນຂອບເຂດບ້ານນັ້ນນີ້ ມີແຕ່ເພິ່ນຜູ້ດຽວນັ້ນ. ແລະຂ່າວແບບນີ້ເປັນໃດເຈົ້າ ຄວາມຮູ້ສຶກ? ດີໃຈ ວ່າແຕ່ພາດຽວແອ່ນກັນ ວ່າແຕ່ຫົວແດ່ໄຫ້ແດ່ ແມ່ຄືນນີ້ ແມ່ຈື່ນ ຈື່ນນຳ ມັນກໍຫົວແດ່ໄຫ້ແດ່ ມັນກໍດີ ເວົ້າງ່າຍໆນະ ແບບວ່າຈື່ນນຳ ຕື່ນເຕັ້ນນະເນາະ ຕື່ນເຕັ້ນລູກ ແມ່ບໍ່ເຄີຍເຫັນ. ແມ່ເຫັນແຕ່ຖ້າເຈົ້າໃນໂທລະສັບ ຫຼາຍຫຼິວ ຫຼາຍຫຼິວ. ໂອ້ຍ ແມ່ຫຼິ້ນບໍ່ເປັນ ຊິເອົາວັດໃດເດ້ ຢາກແອ່ນເດ້ ແມ່ເວົ້າ. ເຫັນຖ້າເຈົ້າໄປຊ່ວຍຄົນນັ້ນ ໄປຊ່ວຍຄົນນີ້ ຖ້າເຈົ້າເວົ້າແລ້ວ ໂດຍ ເຮືອນນ້ອງນັ້ນ ເຮືອນນ້ອງນີ້ ຄືວ່າຕຽງຄຳ ຕຽງຄຳນະ ຕຽງຄຳ ຕຽງທອງ. ໂອ້ຍ ຕຽງເວົ້າ ໂອ້ຍ ບາດນີ້ລະມາແອ່ນກັບຜົວລູກເອີຍ ເວົ້າຂວັນກັບແມ່ ເຮີ້ຍ ອັນວ່າຕຽງຄຳໄປຫຼາຍມື້ຫຼາຍເວັນ ເມຍລາວບໍ່ຮ້າຍບໍ່? ອ້າວ ຄັນເພິ່ນກໍບໍ່ຮ້າຍແຫຼະ ຜົວຕອບນັ້ນ ແອ່ນດຽວຊື່ໆ. ອ້າວ ກໍເຫັນລາວໄປໄວ້ໜ້ອຍເດືອນເນາະ. ຕອນລາວໄປນັ້ນ ເມຍກໍໃຈດີອີ່ຫຼີ ຈັກວ່າຜົວລາວເວົ້າ ຈັກວ່າຊື່ຄືເຈົ້າເນາະ ຊື່ນາຍເສີດຄືເຈົ້າເນາະ ລາວເວົ້າ ຄຳຊື່ເສີດແຫຼະ ເຂົາຍິກບໍ່ຢາກອຸ້ຍເດ້ລາວວ່າ. ໂຢ ຢ່າເວົ້າໄດ໋ ລາງເທື່ອຄົບກໍມີນະວ່າ. ອ້າວ ມີແຕ່ວ່າໃຈດີເລື້ອຍ ລາງເທື່ອຄົບກໍມີນະວ່າ. ຫາກຄຳແມ່ຮ້າຍນະບຸ ດັງໄດ໋ ສຽງໂວໂວ ຫາກແຕ່ແມ່ເວົ້າບໍ່ອຳໄດ໋ ເວົ້າໂປກປົກ. ຊິພັງກໍພັງ ບໍ່ພັງຢຸດ ບໍ່ເວົ້າຄືນ. ເອົ້າ ເຮົາຊິຖາມເຈົ້າ ເຈົ້າຊ່ອຍເຫຼືອບ່າວຄຳຫຼ້ານີ້ ເຈົ້າຫວັງຜົນຫຍັງຊ່ອຍລາວ? ໄວ້ຫວັງຫຍັງ ຄັນມັນບໍ່ມີຫຍັງລູກເອີຍ ຫວັງກິນແຮງ ຊ່ອຍດ້ວຍຈິດໃຈ. ຫວັງກິນແຮງ ເອົາເຮັດລູກ. ອໍ ແບບວ່າຊ່ອຍດ້ວຍຈິດໃຈ ຢາກໃຫ້ຊ່ອຍ ຊ່ອຍວຽກ ເຮັດວຽກເຮັດງານ ຢູ່ກິນນຳກັນນີ້ແຫຼະ. ໂດຍ ຢູ່ກິນນຳກັນ ແລະແອ່ນດຽວທຳອິດນະ ລູກເອີຍ ຄຳວ່າລູກມຶງໃຫຍ່ປາໄດ້ ແລະກູນັ້ນຈະໃຫ້ປະ ໃຫ້ມຶງນະໄປຫາເງິນຢູ່ກຸງເທບ ແລະມາຊື້ທີ່ດິນຕອນນີ້ ເຂົາເຈົ້າໃຫ້ກູຕະກີ້ ແລະເຊະ ແລະເຂົາກໍບໍ່ເຈົ້າເລີຍລູກເອີຍ ເຂົາເຈົ້າແຕ່ໃຫ້ແມ່ ແມ່ລະບໍ່ຖາມ ບໍ່ມີ ບາດນີ້ລະມັນລະເວົ້າ ລະມັນ ແມ່ລະມານອນຄິດ ນອນຄິດ ເອົ້າ ປະເສີດ ຊິໃຫ້ມັນໄປວັດໃດ ເງິນເຮັດບັດກໍບໍ່ມີ ເຮົາວ່າ ບາດລະຫຼາຍມື້ຫຼາຍວັນລະແອ່ນດຽວ ຢ່າລະຄຳຫຼ້າເອີຍ ຂ້ອຍກໍບໍ່ມີເງິນເຮັດລູກເອີຍ ໃຫ້ເຮັດນາກິນເຂົ້າລະຢ່າໄປຕັດອ້ອຍ ພໍໄດ້ໃຊ້ວັນໆຫັ້ນນະ. ໂດຍ ເວົ້າດຽວນະ ມັນກໍງຶກ ມັນກໍງຶກ. ມີວ່າເລື່ອງດິນເນາະ ທາງທີມງານຢູທູບ ໂອ້ຍ ໃສ່ຂ້ອຍນີ້ ດີໃຈ ມາຫຼາຍຄົນນີ້ກະບໍ່ແມ່ນຜູ້ໜຶ່ງຜູ້ດຽວເດີ ເປັນຜູ້ຖືເງິນ. ແມ່ນລູກ. ຂ້ອຍຊິເວົ້າໃຫ້ຟັງເດີ ຈຳນວນເງິນນະຄົບແລ້ວ. ໂດຍ. ນຳຂ້ອຍນະ 10,000. ໂດຍ. ບ່າວວຽງໄຊນະ 10,000. ໂດຍ. ເຈົ້າຈື່ໄວ້ເດີ ຊື່ແຕ່ລະຄົນ. ບ່າວວຽງໄຊ 10,000. ບ່າວຫຍັງອັນນີ້? ມອດ. ບ່າວບອດ. ບ່າວບອດ. 10,000 ແລະ ບ່າວແສນ. ບ່າວແສນ 20,000. 20,000 ຜູ້ໃຫຍ່ເນາະ. ແມ່ນ. ເພິ່ນໄດ້ 20,000 20,000. ສາວບຸນ ຜູ້ຍິງກີ້ນີ້ລະ 10,000. ສາວບຸນນັ້ນເນາະ. ແມ່ນ. 10,000. ລະຮອດມື້ອັນຊື້ ລະຈັ່ງຊິນັດກັນມາເບິດສຸຄົນ. ໂດຍ. ມາເປັນສັກສີພິ ຍານ ພະຍານເນາະ ແມ່ນ. ຫຼັກຖານພິຍານ. ຫຼັກຖານພິຍານເນາະ. ມັນຮອດພໍ່ໃນເຮືອນພ້ອມແລ້ວເນາະລູກ. ລະ ບາດນີ້ຫາລາວມາມື້ແລງລະແມ່ລະຊິແອ່ນ ແອ່ນໃຫ້ລາວໄປແອ່ນກັບເພິ່ນ ແລະຊື້ດິນຕອນນັ້ນຕອນນີ້ ແລະພາສີ ແອ່ນເບິ່ງ ທຳນຽມຫັ້ນເນາະ. ເຮັດແນວໃດມັນຊິໄດ້ໃຫ້ເປັນຂອງທ້າວຄຳຫຼ້າຫັ້ນລະ. ເຖິງລາວຊິຊື້ບໍ່ມີ ຫຼືວ່າມີກໍໃຫ້ນາຍບ້ານເພິ່ນແກ້ໄຂໃຫ້ ໃຫ້ມັນໄດ້ນະ ໃຫ້ ບໍ່ມີກໍແມ່ນ ໃຫ້ເຊັນໃຫ້ໄດ້ເນາະ. ໃຫ້ແລ່ນ ໃຫ້ເປັນຄົນບໍ່ຕົກຫຼົ່ນຫັ້ນນະ ເພາະວ່າໃນໝູ່ບ້ານນັ້ນ ນາເກັງບໍ? ໂດຍ. ບ້ານນີ້ນະ ນາເກັງເນາະ ນາເກັງ. ບໍ່ຢາກໃຫ້ເປັນຄົນຕົກຫຼົ່ນ ຢາກໃຫ້ເປັນຄົນມີແບບວ່າຄືໝູ່ຄືບ້ານຄືເມືອງເພິ່ນ. ມີພື້ນຖານ. ມີພື້ນຖານ ມີພິຍານເນາະ ແລ້ວກໍມີກຸ່ມ ມີອັນນັ້ນ ຄືເພິ່ນເວົ້າແນ່ເນາະລູກ. ແມ່ນ. ຫາກແມ່ຊິໃຫ້ພໍ່ໄປແອ່ນດອກ. ແອ່ນແລ້ວ ມາແລ້ວ ເພາະວ່າ ແມ່ຊິໃຫ້ຄຳໄດ້ຄຳຕອບ. ໃຫ້ຂ້ອຍເຂົ້າມາແລ້ວມັນຈັ່ງຮູ້ຈັກແນວດຳເນີນຕໍ່ໄດ້ບາດ. ແບບມັນຂີ້ດິນນີ້ແລ້ວ ຖ້າເຈົ້າກໍມາຜ່ານຕະຂ້ອຍເນາະ ຕະຂ້ອຍວ່າຢູ່ໝ່ອງນັ້ນໝ່ອງນີ້ ຖ້າເຈົ້າກໍໄດ້ໄປຫັ້ນນະ. ແມ່ນ. ຄຳວ່າ ຄຳເຂົາເຈົ້າບໍ່ເຈົ້າໃຫ້ຂ້ອຍ ຂ້ອຍກໍບໍ່ຮູ້ຄືກັນ. ບໍ່ຮູ້ໄດ໋ລູກເອີຍ. ໂດຍ. ບາດນີ້ແຫຼະ ເຂົາເຕງວ່າສັ່ງບັດຂາຍວ່າຊັ້ນ ທີ່ດິນນັ້ນມັນກະຕີບຮີບຮອມ ເພາະວ່າເຂົາຢາກໄດ້ເຮືອນ. ເພາະວ່າເປັນຫຍັງຈັ່ງໃຫ້ຖາມ ເພາະວ່າເງິນໃນຂ້ອຍມີແຕ່ 50,000 ເນາະ ເພາະວ່າສົມມຸດມີອັນຄ່າເຊັນນັ້ນເຊັນນີ້ ມັນຊິແພງຂຶ້ນໄປອີກ ແລ້ວກໍແຕ່ຂ້ອຍຊິຫາງົບເພີ່ມຫັ້ນນະ ໃຫ້ມັນພໍ. ແມ່ນຄວາມລູກເອີຍ ແມ່ນຄວາມ. ແລະເລື່ອງຕູບເລື່ອງທີ່ຢູ່ແລ້ວຈັ່ງຄຸຍກັນອີກທີ. ຄ່ອຍວ່າອີກທີໜຶ່ງ. ຖ້າເຈົ້າລູກເອີຍນະ ເພາະວ່າ ຖ້າເຈົ້າມາບັນຍາຍອີກ ຫຼັກໆແລ້ວນີ້ ໃຫ້ເອົາທີ່ດິນກ່ອນ. ທີ່ດິນ ແມ່ນ ແມ່ນ. ບໍ່ໃຫ້ຫຍຸ້ງຍາກໃນອະນາຄົດນະ. ດີໃຈເລີຍ ໃຫ້ມັນໂປ່ງໃສ ແລ້ວກໍຈະແຈ້ງທຸກຂັ້ນທຸກຕອນ ບໍ່ໃຫ້ຂຽນລວບໆ ລະຢ່າ. ແລະຄືນນີ້ຖ້າຂ້ອຍກໍເອົາເຈົ້າຂອງທີ່ດິນມາພີ້ ມາຖຽງ ມາຖຽງພີ້ ແລ້ວຜົວຂ້ອຍລະລົງໄປນຳ ແລ້ວເຂົາກໍມາທັງຜົວທັງເມຍ ແລະຜູ້ຜົວນັ້ນລະເປັນເຂີຍ ແລະທາງຕາຂ້ອຍບໍ່ມີສິດໃດ ເຂີຍ. ແລະຂ້ອຍເວົ້ານຳແມ່ຍິງ ແມ່ຍິງຜູ້ອຸ້ມລູກໃຫ້ໄຫ້ຫັ້ນແຫຼະ. ແລະແມ່ນມັນເປັນເຈົ້າຂອງທີ່ດິນ. ແລະບາດນີ້ແຫຼະ ເຕງເວົ້າ ຖ້າວ່າ 50,000 ຄື 50,000 ຖ້າວ່າໂຕຫຼົບຫຼີກໜີຫາຍນັ້ນ ຄຳໄດ້ອັນເພິ່ນຄົບແຕກແຫຼກມຸ່ນເລີຍ ເພິ່ນບໍ່ໄໝກັນໄດ້ໄໝ ຢູ່ນີ້ໄດ ໋ ກັນຊິໄໝໂຕ ໝາຍຄວາມເວົ້າໂຕ ເຮົາຍັກແນວນີ້ຫັ້ນນະ ກັບຜົວຄືນນີ້ ຖ້າວ່າເພິ່ນບໍ່ໄໝກັນຊິໄໝໂຕ. ຄັນວ່າ ຫຼັງຈາກເວົ້າ 50,000 ບໍ່ຂຶ້ນລາຄາ ກໍສົມມຸດຮອດມື້ໄປເອົາລະ ນັດ ປີ້ນຫັ້ນນະ ປີ້ນວ່າບໍ່ຂາຍແລ້ວ. ເອີ ນັ້ນແຫຼະ ເຮົາວ່າເຮົາຊິໄໝນະ. ສົມມຸດວ່າບໍ່ຂຶ້ນລາຄາກໍປີ້ນຢ່າຂາຍລະ ແຮງໜັກເດ້ບາດ. ເຮົາແຮງໄໝ ໄດ້ເວົ້າອອກທົ່ວໂລກເລີຍ. ແມ່ນແຫຼະ ທົ່ວໂລກໄດ້ ແຕ່ຂ້ອຍຖ່າຍນະ ທົ່ວແຫຼະລູກ. ບາດນີ້ແຫຼະ ເພິ່ນວ່າ ວ່າແນວໃດເຮົາກໍບໍ່ປີ້ນ ເຮົາຢາກໄດ້ເງິນກໍແມ່ນ ບໍ່ຢາກໄດ້ກໍເບັດເງິນກໍແມ່ນ ເຮົາຢາກຊ່ວຍເຫຼືອແດ່ ຊັ້ນນະ. ເຂົາກໍອອກປາກແນວນີ້ ລູກເອີຍ ແມ່ກໍໄດ້ຄຳຕອບແມ່ນ ຖ້າເຈົ້າແນວນີ້ ເຂົາເວົ້າຄືນນີ້ວ່າແນວນີ້ ເຮົາກໍຄຳວ່າມັນບໍ່ຈົນລົ້ນໄໝປານໃດນະ ເຮົາບໍ່ຂາຍໄດ໋ ເຂົາວ່າຊ່ຳ 50,000 ເຂົາວ່າ. ໂດຍ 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 ຊິຂາຍເປັນແສນພຸ້ນແຫຼະ ເຂົາວ່າ ເຮົາກໍໃຫ້ກວ້າງຊ່ຳນີ້ ເຂົາເວົ້າຫັ້ນນະ. ບາດນີ້ແຫຼະ ຖ້າຂ້ອຍລະຂໍຄຳວ່າກະຕີບຮີບຮອມຫຼາຍແຫຼະ ເພື່ອລາງເທື່ອເພິ່ນຜູ້ມີພະຄຸນເມືອໜ້າເມືອໃນ ເຮັດຕໍ່ຫ້ອງນ້ຳຫ້ອງໃນເນາະລູກ. ແມ່ນແລ້ວ ແມ່ນລະ ປູກຜັກປູກໝີ່ ປູກຜັກປູກໝີ່ ເຮົາວ່າບ່ອນຖ່າຍບ່ອນຫຍັງເນາະ ເຮົາວ່າຈະແລ່ນເລີຍ ຜົວເຮົາເລີຍຝັງຫຼັກໃຫ້ເບິດລະ ຝັງລະນັ້ນ. ຂ້ອຍຍັງບໍ່ທັນໄດ້ໄປເບິ່ງດິນເດ້ ເພາະວ່າມາບ່າວຄຳຫຼ້າຍັງບໍ່ທັນວ່າງພາຂ້ອຍໄປເລີຍ ມັນຫຼາຍຄົນເດ້. ແຕ່ວ່າຝົນຕົກແລ້ວ ບາດນີ້ FC ຄືຊິເຫັນແລ້ວລະໃນຊ່ອງຫຼາຍໆຄົນເນາະ. ສາວພຽງລະລູກ ບຸນນະ ເພິ່ນວ່າສົມຄວນ. ຮະ ສາວພຽງ ສາວບຸນ ເຈົ້າ ສາວບຸນເພິ່ນກໍວ່າສົມຄວນ. ຄັກແຫຼະແມ່ເຖົ້າເອີຍ. ຫຼາຍຄົນໄປເບິ່ງກໍວ່າສົມຄວນແລ້ວນະ ເຮົາກໍບາງທີເຮົາບໍ່ໄປເບິ່ງກໍໄດ້ເນາະ ໄດ້ເນາະ ມັນຫຼາຍຄົນລະເດ້. ໄປເບິ່ງ ເຮົາລະເວົ້າວ່າ ເຮົາກໍເບິ່ງໃນຄລິບຢູ່ຫັ້ນນະ ເຮົາກໍຢາກໄປຢູ່ ແຕ່ວ່າມັນບໍ່ວ່າງເດ້. ແມ່ກໍພໍໃຈລູກເອີຍ ໄລຍະໃຫ້ຢູ່ ແມ່ກໍພໍໃຈ ແມ່ກໍເວົ້າກັບເຂົາແລ້ວ ໃຫ້ໄລຍະໃຫ້ມັນກວ້າງແດ່ ເຮົາວ່າ. ແຕ່ຂ້ອຍກໍຍັງຊິໄປເບິ່ງຢູ່ ເພາະວ່າເບິ່ງເພື່ອຄວາມແນ່ໃຈຂອງຂ້ອຍແລ້ວ ແບບວ່າ ແມ່ນຄວາມລູກເອີຍ ຜູ້ໃຫຍ່ຜູ້ເພິ່ນສົ່ງເງິນມາໃຫ້ຂ້ອຍນີ້ແລ້ວ ແມ່ນ ໃຫ້ເພິ່ນເບິ່ງລາຍລະອຽດນຳ ເພິ່ນກໍຢາກຮູ້ຈັກເນາະ. ແມ່ນ ໄວ້ນັ່ງຈະບໍ່ລູກ ນັ່ງນຳແມ່ ບໍ່ເປັນຫຍັງນະ ຍັງຢ້ານມຶນຕີນເດ້. ບໍ່ເປັນຫຍັງ ຂອບໃຈ ຂອບໃຈ. ວ່າຊິມີຜູ້ຊ່ອຍເຫຼືອບໍ່ງ່າຍໃດ໋ຄົນເນາະ. ອໍ ໂຕລູກຫຼານ ແມ່ຈົນເຖົ້າ 48 ແລ້ວ ແມ່ຍັງບໍ່ເຫັນ ຫາກໍມາເຫັນວານຊືນນີ້ ຫາກໍເຫັນມັນນີ້ເນາະ ເຫັນວັນນີ້. ແມ່ເຫັນແຕ່ໃນໂທລະສັບ ແມ່ຍັງເວົ້າຢູ່ ຄັນແມ່ນເວົ້າໄດ້ແມ່ຢາກເອີ້ນ ເອີ້ນໃນໂທລະສັບນະ ຢາກເອີ້ນເຈົ້າໃນໂທລະສັບ ຫາກແມ່ຫຼິ້ນບໍ່ເປັນ. ຊ່າງວ່າ ອີ່ຫຼີແນ່ ໂອ້ຍ ນຳແມ່ໄປບ້ານນັ້ນໄປບ້ານນີ້ ບ້ານເຮົາຄືບໍ່ເຂົ້າ ແມ່ບໍ່ເຫັນເຄີຍເຂົ້າຈັກເທື່ອ. ອໍ ບໍ່ເຫັນຈັກເທື່ອ. ເຈົ້າເປັນແມ່ໝໍດູລາຍມືບໍ່ດຽວນີ້? ບໍ່ ຢ້ານວ່າ ໄວ້ດູ. ແຕ່ວ່າອັນແຂນຫັກແຂນຫຍັງບໍ່ ເປົ່າໄດ້ ແມ່ເອົາຊື່ຈັດ ໄດ້ ໄດ້ ເປົ່າໄດ້ ໄດ້. ໂອ້ ງູຄົບເດ້ ງູຄົບແມ່ກໍເປົ່າບໍ່ໄດ້ ແນວບໍ່ໄດ້ແມ່ກໍບໍ່ເອົານະ. ແບບວ່າກະດູກຫັກກະດູກເພນີ້ເປົ່າໄດ້ ຈອດໄດ້. ຈອດໄດ້ ແບບກ້າງໄມ້ຄາຂອກຄາຄໍແມ່ກໍເອົາໃຫ້ໄດ້. ກະດູກຄາຄໍກໍເອົາອອກໄດ້ບໍ່? ມີຫັກ ຫາກໄມ້ເດ້. ບໍ່ ເປົ່າອີກແລ້ວ ມົນເນາະ. ແຕ່ວ່າມີຫາກໄມ້ ບໍ່ ແຕ່ແມ່ ຫາກແມ່ກໍໃບມີຫຼາຍ ມີເທົ່ານັ້ນ. ແມ່ເອົາໃຫ້ ຂໍແມ່ບອກໃຫ້ຫັ້ນນະ. ພໍໄດ້ກຸ້ມກະໂຕ. ອອກແລ້ວເປົ່າແລ້ວ ອອກແລ້ວໄປໂລດຫວາ ມື້ດຽວບໍ່ ເທື່ອດຽວບໍ່ເປົ່າ? ຈັກນາທີແລ້ວ ຂ້ອຍບໍ່ຈ່ອຍເບິ່ງໃຫ້ແດ່ ມັນຝົນຕົກນີ້. ບໍ່ແມ່ນອັດເຂົ້າກ້ອງບໍ່ ແອ່ນດຽວນີ້ກະ ຮະ ແອ່ນກະດູກຄາຄໍນີ້ກະດີ ແມ່ແຮງເວົ້າກະ ໂອ້ຍ ລູກເອີຍ ດັບແມ່ໂທລະສັບລູກ ຢ້ານ ມີແຕ່ວ່າ ຂ້ອຍປິດແລ້ວ. ຊິຈົບຄລິບກ່ອນ ບາດນີ້ມັນ ຂ້ອຍກະຖ່າຍ ຂ້ອຍວ່າຊິຈົບ ຜ້າດັງຂ້ອຍຢ້ານເນາະ. ປິດຊະລູກ ເບິ່ງເດີໄມ້ນີ້. ເອົາ ມີແຕ່ວ່າແນວນັ້ນລະເດີ. ໂດຍ ມີແຕ່ວ່າແນວນັ້ນລະ ຕາມເຮົາລົມກັນລະ. ໂດຍລູກ ແມ່ນໆໆ ເອົາ ມີແຕ່ຊິຂຶ້ນໄປເຮັດລູກອີກ ແມ່ນັ້ນເວົ້າດຽວນີ້ ສະໝອງແມ່ລືມດຽວນີ້ ແບບ ບ່າວຫຍັງອັນນີ້ ບໍ່ຈັກ ລືມອີກລະ. ລືມ ແບບລາວເວົ້າໄປກວດນະບໍ່ ແມ່ນັ້ນ ເຂົາເຈົ້າແອ່ນນະ ເປັນໃຈລອຍໄປຜູ້ດຽວ. ແຕ່ວ່າ ແຕ່ຊິເອົາເປັນຈິງບໍ່ໄດ້. ເປັນ ເວົ້າລະລືມ ເວົ້າຄວາມຈິງ ແມ່ລືມ. ເອົາແລ້ວ ລືມປັບ ດ່າແລ້ວເນາະ ຊິໄປເວົ້າຄວາມນຳດຽວ ແມ່ບໍ່ເວົ້າລືມ ແມ່ລືມ. ເອົາ ໂອເຄ ປ້າ ຂອບໃຈຫຼາຍໆ. ລູກແມ່ກໍຊິໄດ້ຍິນນຳ ລູກມາແລ້ວກໍເຫັນຜົວ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ລະ. ປໍ ແຕ່ຝົນຕົກ ພີ່ນ້ອງເອີຍ ໃນເທິງເຮືອນກໍຮ້ອນລູກຢູ່. ໂອ້ ມາເບິ່ງຕອນຝົນຕົກ ບ່າວຄຳຫຼ້າຢູ່ບາດນະ ເພິ່ນຊິຢູ່ຈັ່ງໃດ ພີ່ນ້ອງເອີຍ. ອໍ ໂຕ ຝົນຕົກຢູ່ບັດນີ້ເລີຍບໍ່ດຽວນີ້? ມາສຸດ ຮະ? ເອົ້າ ສະບາຍດີ. ຢູ່ປຽກທັງໂທລະສັບພໍ່ແພດເລີຍບໍ່ດຽວນີ້? ຢູ່ກ່ອນສາກຂ້ອຍຕາຍເດ້ ເອົາຕາກນ້ຳ ເອົາເຂົ້າຮົ່ມນັ້ນກໍຂອງຂ້ອຍນະ. ຜູ້ໃດຊິຕາກນ້ຳນີ້ນະ? ອ້າງວ່າບໍ່ແມ່ນຂອງຕົວເອງ ລາວຕາກຝົນໂລດບໍ່ດຽວນີ້? ແມ່ນ ຂອງແທ້. ຢູ່ນີ້ລາວມັນຊິເປັນຫຍັງ? ໂທລະສັບຂ້ອຍກໍຍັງບໍ່ເຫັນເປັນຫຍັງ. ໂອ້ ຝົນຕົກມັນບໍ່ປຽກເບິດບໍ່ທີ່ນອນນີ້ ເບິ່ງແດ່. ສະບາຍດີ ສະບາຍດີ. ໂອ້ ເຮັດໄປທົ່ວແທ້ນີ້. ໄປ ໄປ ກັ້ງນີ້ປະ. ຢູ່ແບບນີ້ ເອົາລະເນາະ. ພໍ່ແພດ ຂຶ້ນໄປນັ່ງນຳເຮັດຫຍັງເລີຍ? ຫຼົບຝົນ. ໄປ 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 ອ້າຍລຸກມາກັ້ງນີ້ໄປ. ເປັນແນວໃດຄືມາຢູ່ນຳລາວນີ້? ຫຼົບຝົນໄດ໋. ນີ້ພີ່ນ້ອງ ໄອ້ພໍ່ລູກແຝດອອກມາ. ອີ່ມແລ້ວບໍ່ນີ້? ອີ່ມແລ້ວເກັບໄວ້ລະ. ເຈົ້າກໍກິນນົມ ຄລິບນີ້ກໍຊິຈົບຊ່ຳນີ້ແຫຼະເນາະ ພີ່ນ້ອງ. ລາວກໍກິນນົມເລີຍ.